ເວລາ 5-6 ໂມງແລງ ວັວຄວາຍກຳລັງເຂົ້າແຫຼ່ງ ແກວ່ງຫາງໄລ່ຍຸງໃນຄອກ ສ່ວນຕົວຂອງເຮົາມາຮັບຈ້າງເຂົາຢູ່ເມືອງບາງກອກ ມານອນໄລ່ຍຸງໃນຕອກ ຂາຍແຮງສູ້ແບບວັນຕໍ່ວັນ. ໂອ້ຍ ຊື່ຫຍັງ ຊື່ຫຍັງ ບອກອ້າຍແດ່ ຮະ ຊື່ຫຍັງ ບອກໜາ ເອີຍ ຊາຍຫຼໍ່ທີ່ສຸດໃນບ້ານທ່າຂັນແກ້ວນີ້ ຊື່ຫຍັງ ບອກອ້າຍແດ່. ບໍ່ມີຊື່. ເອີຍ ຢ່າໄປວ່າແນວນັ້ນ ຜູ້ສາວຖ້າຟັງຢູ່ນະ ຊື່ຫຍັງ ເອີຍ. ບໍ່ມີຊື່ເວີ. ເອີຍ ຊື່ແນວເລີວະ ບໍ່ບອກແດ່ນະ ຜູ້ສາວນັກ ຜູ້ສາວຫົວພູຖາມມາ ບໍ່ ວ່າຄົນຫຼໍ່ເພິ່ນວ່າ ອ້າຍກໍເນາະ ມານະ ເບິ່ງ ລົມກັບອ້າຍນະສອງຄຳມາ ຊື່ຫຍັງ ບໍ່. ບໍ່ມີ. ໂອ້ຍ ຜູ້ສາວຖ້າເບິ່ງຢູ່ ຜູ້ສາວບອກອ້າຍວ່າ ຖ່າຍບ່າວຫຼໍ່ໆໃຫ້ເບິ່ງແດ່ ອ້າຍກໍເຫັນແຕ່ເຈົ້ານີ້ແຫຼະ ໄປ ປ້າໂຕ ແລ້ວແບບຊິ ບ່າວທ່າຂັນແກ້ວນີ້ ມື້ບຸນບ້ານເຈົ້າເດີ ອ້າຍຊິມາເດີ ເຫັນບໍ່? ມີເຫຼົ້າໂທບໍ່? ບຸນບ້ານເຈົ້າ. ມີແລ້ວ. ມີແທ້ເນາະ ອ້າຍຊິພາຜູ້ສາວຫົວພູມາເດີ ຊື່ຫຍັງ? ເອົາບອກອ້າຍແດ່ ຊື່ນະ ບອກຊື່ ຊື່ ຮະ? ບໍ່ມີຊື່. ເອ ຜູ້ບ່າວບໍ່ມີຊື່ ເອົາ ຂອບໃຈນ້ອງ ຂອບໃຈ. ໂອ້ຍເນາະ ພີ່ນ້ອງເອີຍ ຜູ້ບ່າວກໍອາຍໆ ໄປ ອ້າຍເມືອກ່ອນ ກັບກ່ອນ ກັບກ່ອນບາດນີ້. ເອົາ ຜູ້ບ່າວກໍອາຍ ຜູ້ສາວກໍອາຍ ກໍຕາມພາສາໄວລຸ້ນເພິ່ນຢູ່ເຂດນອກເນາະ. ກໍ EP ນີ້ ບ່າວເຕ້ຍຄຳກໍຊິໄດ້ເດີນທາງກັບແລ້ວເນາະ ດຽວລຳລານ້ອງໆກັບກ່ອນບາດນີ້ ເພາະວ່າເສັ້ນທາງເຮົາຍັງໄກໄດ໋ ພວກເຮົາຊິກັບເມືອຮອດຫົວພູພຸ້ນ ເຮົາເມືອໄກອີ່ຫຼີ. ອອກເມືອເດີ ບາດນີ້ເດີ ບາຍບາຍ ສາວທ່າຂັນແກ້ວ ບາຍບາຍ ສາວທ່າຂັນແກ້ວ ບາຍບາຍ ບາຍບາຍ. ເບິ່ງ ເອົາເງິນໃຫ້ເພິ່ນໄປຊື້ຂະໜົມກ່ອນເດີ ຊື້ຂະໜົມ. ໃສ່ເບຍຢາ ໂອ້ ຕ້ອງໄດ້ເອົາເບຍຢາມາໃສ່ອັນເບົາຫັ້ນແມ່ນບໍ່? ໂອ້ ຫຼາຍໄດ໋ພີ່ນ້ອງ ເປັນໝື່ນເນາະ ເປັນໝື່ນ. ເອົາໜ້ອຍຂາດຊະແຫຼະ. ໄປສາວໆ ກັບບາດນີ້ ບໍ່ກັບພ້ອມອ້າຍບໍ່? ເມືອນາກາຍເລີຍບໍ່? ໄປບໍ່? ຜູ້ໃດຊິໄປຂາຍເຄື່ອງກໍ່ສ້າງຊ່ອຍບ່າວສຸກ? ໄປບ່ອນສອງເລີຍໄດ້ບໍ່? ວ້າຍ ໄປບ່ອນສອງຕາຍໂລດ. ເປັນຈັ່ງໃດບ່າວສຸກບາດນີ້? ເອົ້າ ມີຫ້ອງຢູ່ບໍ່? ກະແຮ່ງດີຫັ້ນແຫຼະ. ມີຫ້ອງຢູ່ບໍ່? ບໍ່ມີກະຊິເຮັດຫ້ອງຕື່ມຕິ. ບໍ່ແມ່ນບໍ່ ອັນນອນຢູ່ຫ້ອງດຽວເລີຍ? ເອີ ກະໄດ້ຢູ່ໃດ໋. ໄດ້ຢູ່. ຊ້າຍຂ້າງໜຶ່ງ ຂວາຂ້າງໜຶ່ງ ນອນຢູ່ຕຽງດຽວຫັ້ນແຫຼະ. ຕາຍໂລດ. ໄປເຮົາອອກເມືອ ດຽວມັນຊິຄ່ຳພີ່ນ້ອງ ເຮົາຈັກໜ້ອຍມັນຄ່ຳໄດ໋ ເພາະວ່າເຮົາເມືອນາກາຍພຸ້ນເນາະ ມັນກະຈະຄ່ຳ. ເຈ້ບໍ່ເມືອວ່າເຈ້ນັ້ນນະ ໃສ່ບລັອກຢາ ເຮົາກັບເຮົາ ຂອບໃຈ ໄປ ດຽວໃຫ້ບ່າວແກ້ວອຸດອນຖ້າຮັບ ອັນນ້ອງໃບກໍໄດ້. ຮັບຫຍັງ? ເອົາ ຮັບລາວຢູ່ສວນຢາ ຢູ່ສວນລາວເດ້ ເນາະ. ໂອເຄ. ພວກອ້າຍກໍອອກເມືອກ່ອນເລີຍ. ພີ້ ທາງລົດເຂົາເຈົ້ານະມັນຮອດຮະ. ໂອ້ຍ ເພິ່ນລະພາບຸປ່າບຸດົງ. ໃສເຮົາຂ້າມໝ່ອງໃດຊະຕອນນະ? ເກີບກະຂາດ ຜູ້ບ່າວກະຖິ້ມ ຜູ້ບ່າວກະປະ ເກີບກະຂາດ ມັນກະ ໂອ້ ເບິດເທົ່ານີ້ແລ້ວພີ່ນ້ອງເອີຍ ຄວາມລຳບາກຂອງລູກຜູ້ຍິງວ່າຊັ້ນ. ເບິ່ງບັນຍາກາດລ່ອງສາຍນ້ຳຫີນບູນພີ່ນ້ອງ ສຸດຍອດເລີຍ. ເຮົາກໍຂ້າມທາງນັ້ນເນາະ. ໂອ້ຍ ເອົາລົດມາຈອດນີ້ແລ້ວກໍລຽບຮ້ອຍ. ແມ່ນ ເຈົ້າວ່າອ້າຍຊິຮອດບໍ່? ຖ້າບໍ່ແວ່. ຕ້ອງໄດ້ແວ່ສາວບ້ານຍາງໜ້ອຍໜຶ່ງກ່ອນ ເພາະວ່ານັດແລ້ວ. 2 ຊົ່ວໂມງກໍຮອດແລ້ວ ເນາະ. ແວ່ສາວບ້ານຍາງຈັກ 30 ນາທີ. ໂອ້ຍ ພີ້ເສັ້ນທາງ ປາດໂທ້ ເພິ່ນລະພາອ້າຍບຸປ່າບຸດົງ. ບໍ່ເຄີຍມາທາງນີ້. ພີ້ເສັ້ນທາງພີ່ນ້ອງເອີຍ ເນາະ. ທາງເກົ່າ ໄປທາງເກົ່າເລີຍ. ໂອ້ ບໍ່ໄດ້ ເປັນຫ້ວຍ. ໂອ້ ດອກຫຍ້າ ນີ້ບໍ່ແມ່ນດອກຫຍ້າໃນປ່າປູນເດີ ອັນນີ້ດອກຫຍ້າຢູ່ກາງດົງ. ຂາກັບພີ່ນ້ອງ ວິວງາມແຮງ. ຜູ້ໃດຢາກມາສຳຜັດທຳມະຊາດແບບນີ້ນີ້ ຕ້ອງມາກັບບ່າວຕຽງຄຳນາກາຍເທົ່ານັ້ນເນາະ ທີ່ຈະມາເຖິງວິຖີຊີວິດແບບເລິກໆແບບຊີ້. ຢາກສຳຜັດກັບບັນຍາກາດຕິດກັບທຳມະຊາດແທ້ໆແບບຊີ້ ຕ້ອງມາກັບຕຽງຄຳນາກາຍ. ພາໄປທຸກໝ່ອງທຸກແຈ ໄດ້ທຸກສະຖານທີ່. ບໍ່ວ່າຈະທີ່ງ່າຍທີ່ຍາກ ທີ່ມ່ວນທີ່ໂສກທີ່ເສົ້າ ໄດ້ເບິດພີ່ນ້ອງ. ຮີດຄອງປະເພນີ ວິຖີຊີວິດ ແລະກະທຳມະຊາດທີ່ສວຍງາມ ຕ້ອງຕຽງຄຳນາກາຍ. ໄປ ເອົາ ຄືບໍ່ເມືອກ່ອນລະຈັ່ງມາ? ຂ້ອຍເມືອລະ ສາວຂ້ອຍກໍໄດ້ແລ້ວ. ໂອເຄຊັ້ນເດີ. ເມືອເລີຍ. ຄັນຊັ້ນອ້າຍຫຼ້າຢູ່ນີ້ເລີຍເດີ. ໂດຍ ໄປອອກເມືອເລີຍ ໄວ້ໂອກາດໜ້າມາພໍ້ກັນໃໝ່. ໜ້າຈະອີກ 4-5 ປີແລ້ວອ້າຍຈຶ່ງມາ. ຄືດົນແທ້. ແມ່ນ ອອກເມືອເລີຍແທ້ເຮົາ. ເອົາ ຂອບໃຈນ້ອງເດີ ຂອບໃຈຫຼາຍໆ ຂອບໃຈ ຂອບໃຈນ້ອງຄຳໃບ ທີ່ພາທ່ຽວ. ໄປແທ້ເຮົາ ອອກກ່ອນ. ບ່າວສຸກບໍ່ຢາກເມືອສ່ຳໃດຫະ. ໂຊກດີເດີອ້າຍເດີ. ເພິ່ນໄລ່ເມືອຊ້ຳ. ໄປ ອອກເມືອແທ້ເຮົາບາດນີ້. ບ່າວແກ້ວອຸດອນເຮົາກັບເຮົາ. ໂອ້ ສວນຜັກແຖວນີ້ຫຼາຍເນາະ ຫຼາຍອີ່ຫຼີ. ໂອ້ ເພິ່ນມາເຮັດສວນຢູ່ພີ້ເບິດນີ້ນະ. ຄັກແຮງ ຄັກແຮງ. ສວນສ່ວນຫຼາຍເຂົາເຈົ້າຈະເຮັດຢູ່ແຄມອັນນ້ຳຫີນບູນເລີຍ. ມັນສະດວກກັບການຊົມໃຊ້ນ້ຳ ເພື່ອເອົາມາຫົດສວນຫັ້ນນະ. ເດ້ ແປະຜາເລີຍເດ້ພີ່ນ້ອງ ນີ້ແປະພູເຂົາເລີຍ. ຢູ່ນີ້ກໍຊິມີຖ້ຳອີກ ມີຖ້ຳຢູ່ສອງຖ້ຳ ແມ່ນ້ຳຫີນບູນ ຍອດ. ໂອ້ໂຫ ໂອ້ໂຫ ໂອ້ ອີ່ຫຍັງວະ ຂີ້ຫີນເນາະ ຕຳເອິກລົດ. ໄປ ເດີນທາງຕໍ່ ຍັງໄຫວ ຍັງໄຫວ. ບ້ານນາຕານ. ຕອນນີ້ເຂົາກຳລັງກຽມທີ່ຈະເອົາເຄື່ອງກັບ ພີ່ນ້ອງເອີຍ. ແມ່ນອີ່ສັງຫັ້ນນະ. ໂອ້ ສອງສາມມື້ຍັງບໍ່ລືມເນາະ. ປອບນີ້ ໂອ້ ແມ່ນຫຍັງວະ ຄືມານອນຢູ່ສາລະພັດພົບ. ໂອ້ ເອົາ ອ້າຍອອກມາເລີຍເດີ. ໂອເຄ ໂອເຄ ໂຊກດີໂຊກໝານ ອອກມາເລີຍ. ຮະ ຮະ ໄດ້ ບໍ່ ບໍ່ ບໍ່. ໄປພີ່ນ້ອງ ອອກເດີນທາງຕໍ່ ປາຍທາງຂອງພວກເຮົາຄືເມືອງນາກາຍ. ແຕ່ວ່າເລື່ອງເລົ່າລະຫວ່າງທາງຂອງພວກເຮົາຊິມີຫຍັງແດ່ ກະຕິດຕາມເບິ່ງນຳກັນເນາະ ວ່າພວກເຮົາຈະເຈີເລື່ອງລາວດີໆອີ່ຫຍັງລະຫວ່າງທາງ ໃຫ້ພີ່ໃຫ້ນ້ອງໄດ້ເບິ່ງໄດ້ຊົມນຳກັນ. ກະຝາກກົດຕິດຕາມໄວ້ເດີພີ່ນ້ອງເດີ ກົດໄລກົດແຊນຳເດີ. ເທົ່ານັ້ນ ພົມມະຈັນບໍ່ໄດ້ສຳຄັນມີຄ່າ ເຈົ້າກໍຄວນຮັກສາ ຢ່າປະລະເດີແຈ່ມຈັນ ຢ່າທຳນ້ຳບົງ ແປ້ນໂຕກາຊິກິນຄຳບູຮານ ຂອງດີຂອງເຈົ້ານັ້ນ ຮັກສາມັນຢ່າໃຫ້ມີລາຄີ ອ້າຍນີ້ຫວັງດີ ຈຶ່ງເຕືອນສະຕິເອົາໄວ້ ອ້າຍເປັນຫ່ວງເປັນໃຍ ຢ້ານສາງໄວ້ຊິເສົ້າໂສກີ ແມ່ນຢູ່ຂອງໃຜມັນ ບໍ່ຢາກເຫັນເຈົ້າຕົມຫຼືດີ ຢ່ານ້ຳລາຍຜູ້ຊາຍນາລີ ທ້ອງໃຫຍ່ຂຶ້ນນີ້ຕິ ເຈົ້າຊິເສຍໃຈ. ຄົນຍັງບໍ່ເຫັນຢູ່ພີ່ນ້ອງ ແລ່ນລົດມາ 4 ຫຼັກ ສາມສີ່ຫຼັກ ແລ້ວຍັງບໍ່ເຫັນບ່າວສຸກຢູ່ ຈອດໃສນໍ? ເຫັນຄົນຂີ່ລົດຈັກມາບໍ່? ຂີ່ລົດຈັກສີຟ້າໃດ໋. ເອົ້າ ຂ້ອຍກໍອອກມາແຕ່ພຸ້ນ ຫາກອອກມາແຕ່ເຮືອນ. ແມ່ນຫວາ? ແມ່ນ. ຕາມຫານ້ອງຊາຍ ຄິດວ່າລາວຫຼົງຜູ້ສາວແຖວນີ້ຫັ້ນນະ ບໍ່ເຫັນເນາະ. ໂອ້ ອ້າວ ໄປທາງໃດເນາະບ່າວສຸກບາດນີ້? ບໍ່ ອ້າຍໄປຈອດຖ້າລາວຢູ່ພຸ້ນດົນລະ. ໄປຕາມຫາອີກພີ່ນ້ອງເອີຍ ບໍ່ຮູ້ວ່າໄປຫຼົງສາວຢູ່ໃສເນາະ ຫຼືຢາງລົດຮົ່ວບໍ່? ໂອ້ຍ ບ່າວສຸກສັນນີ້. ວ່າແລ້ວຕ້ອງຢາງລົດຮົ່ວ ຈັ່ງດົນ. ເປັນໃດ ຢາງລົດຮົ່ວຫວາ? ໂອ້ ສົມພໍແຫຼະ. ໂອ້ຍ ກະດຽວວ່າຫຼົງຜູ້ສາວຢູ່ບ່ອນອັນຫ້ວຍຄຸຄິຫັ້ນຊະດອກ. ກາຍຫ້ວຍອັນນັ້ນໄປແລ້ວ ບ່ອນທາງຊື່ໆຫັ້ນນະ. ເອີ ພໍດີໄປຮອດຫ້ວຍຄຸຄິ ພັດເຫັນຜູ້ສາວສອງຄົນ ອັນລະກາຍ. ກາຍແລ້ວ ວັນນີ້ບໍ່ເຫັນໄປຈັກເທື່ອ ເປັນຫ່ວງ ເປັນຫ່ວງນ້ອງວ່າຜູ້ສາວສອງຄົນນັ້ນລາກເອົາໄປແລ້ວບໍ່ວະ. ວ່າເຂົາສອງຄົນເຂົາລາກເອົາໄປຈີກເປັນຊິ້ນໄປຊິ້ນມາແລ້ວກໍແລ້ວລະເນາະ. ໂອ້ ເປີດໃໝ່ບໍ່ຮ້ານນີ້? ແມ່ນ. ເປີດໄດ້ຈັກເດືອນແລ້ວນີ້? ຮອດເດືອນ. ໂອ້ ໂອ້ ກໍດີແລ້ວເນາະ ເປີດໄວ້ແກ້ໄຂຄວາມລຳບາກຂອງຄົນເດີນທາງ ຍາມລົດຢາງຮົ່ວ ຕີນຊອດວ່າຊີ້ ກໍຍັງໄຄໄດ້ ບໍ່ມີລົດ ບໍ່ມີຮ້ານວ່າຊີ້ນີ້ ໂອ້ ຫຍຸ້ງເລີຍ. ຢາກກິນເຂົ້າກໍໄດ້ພີ່ນ້ອງ ມີເຝີເຂົ້າປຽກນຳອີກ. ບ້ານນາທົນ ເອີຍ ນາບອນ ບ້ານນາບອນ. ໂອ້ ອ້າຍກາຍບ້ານນາທົນລະ ອ້າຍຂີ່ໄປຫາ ເອົ້າ ວ່າຄືນານມາແທ້ວະ ແນມມາເບິ່ງສອງສາວນັ້ນກໍບໍ່ເຫັນແລ້ວ ເສັດ ບ່າວສຸກບາດນີ້ ສາວນາທົນເອົາໄປເປັນເຂີຍແລ້ວ ງ່າຍປານນັ້ນຊິກໍໄດ້ເມຍລະຜູ້ນີ້ນະ. ນີ້ເຂົ້າປຽກ ນີ້ລາຍການເພິ່ນພີ່ນ້ອງນີ້ ມີທັງເຂົ້າປຽກ ເຝີ ຕຳເຝີ ເອົາຕຳເຂົ້າປຽກໃຫ້ແດ່ປະ ກະເທີນລະ ເອົາຕຳເຂົ້າປຽກມາຊີມແດ່ດູ ຈັກຄົກຈັກໃດ ພີ່ນ້ອງໄທບ້ານເມືອງພຸ້ນເດີນີ້ເດີ. ໂອ້ ມາໄກເນາະ ມາໄກ ບໍ່ຫຼຸບແລ້ວຖ້າເຈົ້າແບບຊີ້ເສີ ໄດ້ດິນໂນນ ໄດ້ດິນໂນນ ອັນນີ້ບໍ່ມີຫຼຸບ ຄ້າຂາຍນະ ຄ້າຂາຍບໍ່ມີຫຼຸບອີກ ຢູ່ສູງຢູ່ໂນນ. ໂອ້ ເພິ່ນເຈື່ອນພູນີ້ມາຖົມເປັນດິນປຸກສ້າງ. ນີ້ຄືບ້ານນາບອນເນາະ ບ້ານນາບອນ. ແມ່ນ ຮຽບຮ້ອຍ. ນີ້ມາຊີມເບິ່ງພີ່ນ້ອງ ຮ້ານກາງປ່າເນາະ ຮ້ານອາຫານກາງປ່າ ຕຳເຝີ ຕຳເຂົ້າປຽກ ມາແຕ່ບ້ານເມືອງພຸ້ນເດີ ມາຊີມເບິ່ງ ຊີມເບິ່ງ ຊີມເບິ່ງກ່ອນພີ່ນ້ອງ ສີໜ້າສີຕາຕາແຊບແທ້ ມາຊີມນຳກັນ ບ່າວສຸກ. ຕຳກ່ອນ ຢາງລົດບ່າວສຸກຮົ່ວ ກະດຽວວ່າຜູ້ສາວອັນ ສຸດ ຜູ້ສາວສຸດໄປແລ້ວຊະດອກ ຢູ່ກາງທາງ ເຫັນຜູ້ສາວຢູ່ກາງປ່າສອງຄົນ ຜູ້ໜຶ່ງພັດມິດກິບ ອ້າວ ແມ່ນລະຕິວະ. ໂອ້ ແຕ່ກໍນຳມາໄກເຕີບເນາະ. ຂີ່ນຳນາງອາວ ຫຼຽວຫຼັງບໍ່ເຫັນເລີຍວ່າ ຄິດວ່າຕ້ອງຢາງຮົ່ວແນ່ນອນຫັ້ນນະ. ຕາແຊບເນາະ. ເສັ້ນເຝີວະ ເສັ້ນອັນໃດ ຄືເຂົ້າປຽກ ແຊບ. ຄັກໆໆ. ຮ້ານຢູ່ບ້ານກາງປ່າກໍມີ. ແຊບເນາະ. ແຊບກວ່າຮ້ານເຮົາໄປກິນມື້ວານນີ້ອີກ. ຈັກໜ້ອຍເພິ່ນຊິແຖມອີກຄົກໜຶ່ງ. ມາເດີ ຜູ້ໃດມາທາງນາບອນກໍແວະເບິ່ງນີ້ ຮ້ານຕົ້ນບານນີ້ ແຊບເດີພີ່ນ້ອງເອີຍ. ໄປ ອອກເດີນທາງ ແຕ່ເຮົາ ໂອ້ຍ ຄິດວ່າບ່າວສຸກຖືກຜູ້ສາວລາກເຂົ້າປ່າແລ້ວຊະດອກ. ຄິດມາແລ້ວຄືຊິແຍກເປັນຊິ້ນສ່ວນແລ້ວວະ. ເຫັນຜູ້ສາວສອງຄົນ ເຫັນຜູ້ສາວສອງຄົນ ບັດກັບມາພັດເອົາ ກັບມາເພິ່ນຍັງບໍ່ເຫັນຢູ່ ບໍ່ເຫັນທັງຜູ້ສາວ ບໍ່ເຫັນທັງລົດຈັກ. ຂ້ອຍເຫັນເຈົ້າເອົາລົງງາມໆເນາະ. ຮະ? ສາວຍົມມະລາດ. ອໍ ງາມສຸດກໍສາວບ້ານເມືອງຫັ້ນແຫຼ້ວ. ແຕ່ຊະ ສາວບ້ານເມືອງ. ອັນນັ້ນວ່າບໍ່ໄດ້ ຊິບໍ່ໄດ້ຕຳອີກຄົກໜຶ່ງອັນນັ້ນເລີຍເນາະ. ຕິດໜີ້ຊະ ໄວ້ເທື່ອໜ້າ. ມັນກໍສຸດນຳສາວບ້ານເມືອງນີ້ແຫຼະເນາະ. ເອົາ ໂອກາດໜ້າຈັ່ງມາກິນຊະ ໂຕອັນນີ້ລະໃຫ້ຕິດໜີ້ໄວ້ເດີ. ໄປພີ່ນ້ອງ ອອກເດີນທາງຕໍ່. ຈາກທີ່ບ່າວສຸກກະບົດຢາງລົດເພິ່ນໝຸ່ນອຸ້ຍປຸ້ຍເລີຍ. ໂອ້ ກະດຽວຜູ້ໃດ ໂອ້ ນັກຮ້ອງ ນັກຮ້ອງ ມາແຕ່ໃສນີ້? ມາແຕ່ດອນແກ້ວ. ປາດໂທ້ ດົນໆ ຈັ່ງໄດ້ເຈີກັນເທື່ອໜຶ່ງ. ອັນນັ້ນບາດນີ້ ທ່ານກໍ ມາແຕ່ໃສເນາະ? ມາແຕ່ນາຕານເລີຍ. ໂອ້ ບໍ່ແມ່ນຄົນຢູ່ໄກໆ ໃດ໋ ບ່າວສຸກເອີຍ. ຜູ້ໃດ ຄົນທາງພາກເໜືອຜູ້ໃດ. ມາແຕ່ຊຽງຂວາງຜູ້ໃດ. ມາເປັນເຂີຍທາງນີ້. ເພິ່ນຢາກເປັນເຂີຍທາງນີ້ ດຽວນີ້ບອກເພິ່ນແດ່. ເຮັດແນວໃດຈັ່ງໄດ້ເປັນເຂີຍ? ຄອບຄົວບໍ່ນີ້? ຍັງບໍ່ຢາກມາຢູ່ຕິ ບ້ານນອກບ້ານນາ. ໂອ້ຍ ມັນເປັນເຂີຍພີ່ເນາະ. ແມ່ນ. ບອກເພິ່ນແດ່ວ່າເຮັດແນວໃດຈັ່ງໄດ້ເປັນເຂີຍທາງນີ້ຫາ. ໃສ່ມວຍໃດ? ຍັງບໍ່ຢາກມາເປັນນະ ທາງຍາກ. ໃສ່ສູດໃດບອກລາວແດ່. ຊົກທ້ອງເອົາເລີຍບໍ? ເພິ່ນມີຄາລົມ ຄາລົມຄົມຄາຍດີເດ້. ເພິ່ນມາເປີດຄອນເສີດນະ ທຳອິດນະ. ແມ່ນ. ທຳອິດມາເປີດຄອນເສີດຢູ່ທາງນີ້ ຢູ່ນ້ອງອາທິດເດ້. ແລ້ວ ຊຸດອັນເພງທຳອິດອັນ ເປັນພະເອກ ຜ້າເຊັດນ້ຳຕາຄົນຈົນ. ແມ່ນ ເພິ່ນລະຮ້ອງ. ຜູ້ແຕ່ງ. ດຽວຊິເອົາຂຶ້ນໃຫ້ເບິ່ງພີ່ນ້ອງ. ດຽວຊິເອົາຂຶ້ນໃຫ້ເບິ່ງວ່າ ເພງຜ້າເຊັດນ້ຳຕາຄົນຈົນ ເວີຊັນແລກເນາະ ຄົນແລກເລີຍທີ່ຮ້ອງກໍຄືທ່ານຜູ້ນີ້ລະ. ທີ່ບ່າວຕຽງຄຳແຕ່ງ. ໂອ້ ເປັນເກືອບ 20 ປີແລ້ວເນາະ. ແມ່ນ ຝາກໄວ້ເດີພີ່ນ້ອງເດີ. ເກືອບ 20 ປີ. ລອງຟັງລອງເບິ່ງ ຝາກໄດ້ເດີ ບ່າວຕຽງຄຳຜູ້ແຕ່ງ. ມ່ວນເດ້. ເພງວ່າ ຜ້າເຊັດນ້ຳຕາຄົນຈົນ. ຜ້າເຊັດນ້ຳຕາ ສຸດຍອດລະ. ແຕ່ວ່າຕອນນີ້ບໍ່ໄດ້ເຄື່ອນໄຫວດ້ານນີ້ແລ້ວເນາະ. ມີແຕ່ຢູ່ກັບຄອບຄົວ ແມ່ນ ສ້າງຄອບຄົວ. ເອົາ ຈັ່ງໃດກໍໂຊກດີ ຮັກແພງຄືເກົ່າ ຮັກແພງຄືເກົ່າ. ອາຈານເດີ ອາຈານແຕ່ງເພງ. ເອົາ ຢູ່ດີມີແຮງ ໂຊກໝານເດີ. ໂອເຄ ໂຊກໝານ ໂຊກໝານ ເດີນທາງປອດໄພເດີ. ເຈົ້າ ເຈົ້າ. ບ່າວບ້ານນາກາຍ ຢ່າເຮັດໃຈດຳ ຜ່ານມາຄູນຄຳ ແວະແດ່ເດີ ຢ່າໃຈດຳຫຼາຍ ກະຮູ້ຢູ່ດອກ ວ່າເພິ່ນບໍ່ໄດ້ໃສ່ໃຈ ຮັກຂອງເພິ່ນຢູ່ກັບຜູ້ໃໝ່ ບໍ່ແຄດອກແຄ່ແຟນເກົ່າ ແຕ່ບໍ່ໄດ້ຫວັງອີ່ຫຍັງເດລະ ຍາມອ້າຍກາຍມາ ກະແວະແດ່ສ່ຳນັ້ນລະເອົາ ກໍຄົນເຄີຍຮັກ ຈຶ່ງຍັງຫວັງດີຄືເກົ່າ ບໍ່ຄິດໝາງຮັກອ້າຍກັບເຂົາ ເປັນແຄ່ນ້ອງສາວກໍພໍ ທະບຽນລົດ ຈກ ຄັນມ່ວນນ້ອງຈຳໄດ້ດີ ເຫັນຂັບຜ່ານໜ້າບ້ານຫຼາຍທີ ທາງເລກ 12 ທີ່ນ້ອງເຄີຍລໍ ສະຕິກເກີສີຂາວ ທີ່ຂຽນວ່າເຮົາມີກັນກໍພໍ ເປັນຫຍັງຊິຈຳບໍ່ໄດ້ລະນໍ ຕິດເອງກັບມື ຈຳໄດ້ທຸກຄຳ. ນ້ອງໆ ເພິ່ນກະທັກທາຍບ່າວຕຽງເນາະ ເພິ່ນເຫັນ ບໍ່ໄດ້ຍື່ນກ້ອງ ຄືຊ້ຳທັກທາຍກ່ອນລະ. ຢູ່ແຖວໃດກໍ ເພິ່ນແລ່ນເຂົ້າມື້ວານນີ້ ແຖວນີ້ບໍ່? ຢູ່ແຖວນີ້ບໍ່? ໂອ້ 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 ໄປແລ້ວ ໄປແລ້ວ ໂອ້. ໂອ້ຍ ຕຽມແຕ່ຊິປົບຢ່າງດຽວເວີຍ. ຄວາຍຫຼາຍອີ່ຫຼີເດ້. ຊິຟ້າວປົບໄປໃສ? ຮະ? ບັກຫຳນ້ອຍ ຊິຟ້າວປົບໄປໃສ? ກຽມແລ້ວນະ. ໂພນ ໂພນ ກຽມຂຶ້ນເຮືອນ. ໂອ້ຍ ຊິຟ້າວປົບໄປໃສ? ມາພີ້ ມາ ໄປຊື້ຂະໜົມໃຫ້ກິນນີ້ມາ. ເອົາແມ່. ເອີ ບໍ່ເຄີຍເຫັນເນາະ. ເຮັດຫຍັງອັນນີ້? ເຄື່ອງຫຳລູກ ເອີຍ. ກະດຽວຕ່ອຍໝາກກະບົກອີກຊະດອກ. ເອົາໄປເກືອໂຕໄກ່ເນາະ. ເກືອໂຕ ເປັດເກືອໄກ່ ເກືອເປັດເກືອໄກ່. ປ້າ ເຮືອນສອງສາວ ອັນແລ່ນຕ້ອງນ້ອຍຕ້ອງນ້ອຍ ມື້ນັ້ນຢູ່ໃສ? ມື້ນັ້ນເພິ່ນມາແຕ່ອາບນ້ຳ ເພິ່ນແລ່ນມາແຖວນີ້ແຫຼະ. ເຮືອນໃຜນໍເນາະ? ຢ້ານແມ່ນຫຼັງນີ້ ເຂົາເຈົ້າຢູ່ເຮືອນຢູ່. ຮະ? ຍັງແຕ່ນ້ອງເພິ່ນ. ເບິ່ງໂຕຄວາຍກັບພີ່ນ້ອງເອີຍ ເບິ່ງດູ ຫຼາຍຢູ່ໄດ໋ຄວາຍບ້ານນີ້. ຢູ່ບ້ານຍາງພີ່ນ້ອງ.